ມີແຕ່ອ້າຍຄົນດຽວນີ້ແຫຼະ. ໃນໃຈນະ. ນ້ຳໃຈນະ ມີແຕ່ຜູ້ດຽວນີ້ແຫຼະ. ຖ້າວ່າຊິມີຄົນໜຸ່ມມາຫຼໍ່ມາກວ່ານີ້ເດ້ຊະ? ໂອ້ຍ ແຕ່ວ່າບໍ່ ຄືເກົ່າ ໄປ ຂີ່ໄປທາງອື່ນອີກແລ້ວ. ຜູ້ເກົ່ານີ້ ແນວໃດກໍບໍ່ປະຜູ້ເກົ່ານີ້. ບໍ່ປະເນາະ. ແມ່ນ. ຈັ່ງໃດກໍເອົາແຕ່ ຍັງຮັກຄົນນີ້ຢູ່ຄືເກົ່າ. ຍັງຮັກອ້າຍຍົງຄົນດຽວນີ້ແຫຼະ. ແມ່ນ. ແມ່ນ. ຂໍໃຫ້ພໍ້ໜ້າພໍ້ຕາກັນແບບສຸດໆນີ້ແຮ່ງຊິເກີນ 1000% ເລີຍແຫຼະເນາະ. ໂອ້ ແມ່ນແຫຼະ. ຮັກຄອບຄົວເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິພີ່ນ້ອງທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບ ພໍ່ແມ່ພີ່ນ້ອງເອີຍ. ກ່ອນອື່ນພໍ່ໂຄນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພໍ່ນ້ອງໂຄນານຳແດ່ເດີທຸກຄົນເອີຍເນາະ. ມື້ນີ້ເດີນທາງມາທາງນາສາວທອງມີອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາອັບເດດເລື່ອງຫົວໃຈ ເລື່ອງຄວາມຮັກຂອງເພິ່ນອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເພາະວ່າເລື່ອງລາວຂອງເພິ່ນນີ້ກໍເຂັ້ມຂຸ້ນເຈາະຈັ້ນເຂົ້າມາ ພໍ່ແມ່ພີ່ນ້ອງເອີຍເນາະ. ໂດຍໄປຕິດຕາມຮັບຊົມກັນ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງກໍໄປຟັງສຽງສາວທອງມີທີ່ວ່າພໍ່ນ້ອງໂຄນາສຳພາດເພິ່ນ ເພິ່ນຊິຕອບວ່າຈັ່ງໃດ ພໍ່ແມ່ພີ່ນ້ອງ ຫຼືວ່າທາງໜຸ່ມໄທນີ້ຊິມາເຖິງແລ້ວບໍ່ເນາະ. ໂດຍ ໂອເຄ ສະບາຍດີ. ສະບາຍດີ. ສະບາຍດີສາວທອງມີ. ມື້ນີ້ແຕ່ງຕົວສວຍໄປທາງໃດເດ້ມື້ນີ້? ສວຍເປັນພິເສດມື້ນີ້. ສວຍໄປທາງໃດ? ແຕ່ງໄວ້ນີ້ແຫຼະເນາະ. ມານານີ້ຫວາ? ມານານີ້ແຫຼະ. ແຕ່ງມານານີ້ແຫຼະ. ມານາ ມາເຮັດຫຍັງນາແຕ່ລະມື້? ເຮັດຫຍັງ? ມາຫຍຸ້ມນ້ຳໃຫ້ງົວກິນ. ອໍ ຫຍຸ້ມນ້ຳໃຫ້ງົວ. ແມ່ນ. ໂດຍ ນ້ຳບາດານນີ້ບໍ່? ແມ່ນ. ຫຍຸ້ມໃຫ້ມັນກິນ. ມັນຄືບໍ່ກິນນ້ຳໜອງ ບໍ່ກິນບໍ່? ມັນບໍ່ມີນ້ຳໜອງເດ້. ໂອ້ ນ້ຳໜອງ ບໍ່ມີນ້ຳໜອງແຖວນີ້ນະ. ໜອງກໍບົກເບິດເລີຍຫະ. ໂອ້ ເທິງພຸ້ນກໍບົກເບິດເລີຍ. ໂດຍ ງົວບໍ່ໄດ້ຫາກິນບໍລິເວນນຳນາຕິ? ຫາກິນນຳອັນນີ້ ມັນບໍ່ໄດ້ໄປໄກເດ້ງົວກະ. ຫຍຸ້ມມື້ໜຶ່ງຈັກຄຸຈັກຖັງ? ໂອ້ ກວ່າແລ້ວມື້ໜຶ່ງນະ. ກວ່າອີກຖັງນະ. ມີງົວຈັກໂຕທັງເບິດ? ໂອ້ ມັນກໍຫຼາຍແລ້ວເນາະ. ບໍ່ແລ້ວ ອັນວ່າເກົ້າໂຕ ລວມເບິດນະ. ເກົ້າໂຕ. ແມ່ນ. ຕຽມໄວ້ແລ້ວບໍ່ ຈັກໂຕ? ບໍ່ໄດ້ຕຽມແນ່ເນາະ ນີ້ກໍບໍ່ຂ້າແລ້ວ ຊື້ໄວ້ກະ. ໂອ້ ບໍ່ຕຽມ. ບໍ່ໄດ້ຕຽມ ຖ້າວ່າເພິ່ນມາຮອດ ຖ້າເພິ່ນມາຮອດ ໃຫ້ເພິ່ນຫາຈັດແຈງເອງ. ເພິ່ນຫາເອງເພິ່ນ. ບໍ່ຕຽມແລ້ວ ນີ້ບໍ່ ນີ້ໃດກໍບໍ່ຂ້າແລ້ວໂຕ. ຈິງໃຈເນາະ ເບິ່ງເນາະ. ຈິງໃຈບໍ່? ຈິງໃຈແລ້ວ. ບໍ່ຈິງໃຈນີ້ເນາະ ບັດກໍເຮັດແລ້ວເດ້. ອໍ ບັດອ້າຍເພິ່ນ ຫຼືວ່າບັດເຈົ້າ? ບັດນ້ອງນີ້ແຫຼະ. ອໍ ບັດນ້ອງທອງມີນີ້ກໍເຮັດແລ້ວ. ແມ່ນ ພາສະປອດນະ. ເຮັດແລ້ວແຫຼະ ພາສະປອດ. ອໍ ເຮັດແລ້ວ ແລ້ວກໍທາງອ້າຍເພິ່ນມາ ແມ່ນ ຕົກລົງປົງໃຈກັນ ແລ້ວກໍໄປນຳກັນ. ໄປນຳກັນເລີຍນະ. ໄປກໍເທົ່າມີເທົ່າຫຍັງ ບໍ່ຢ້ານ ຈັ່ງມາແຕ່ງນະບັດ. ບໍ່ຢ້ານ. ຢ້ານຫຍັງໃຈເລີຍເນາະ. ໂອ້ ໃຈເລີຍຕິ. ບໍ່ຢ້ານເນາະ. ຢ້ານອີຫຍັງ? ຢ້ານວ່າ ໝາຍເຖິງວ່າທີ່ຢ້ານ ທີ່ຖາມວ່າບໍ່ຢ້ານນີ້ ຢ້ານ ບໍ່ຢ້ານເມົາລົດບໍ່? ຢ້ານເມົາກໍກິນຢາໄປຫັ້ນແຫຼະເນາະ. ໂອ້ ແຕ່ເກົ່າຄືວ່າມີແຕ່ເມົາລົດໄປທາງໃດກະ. ເມົາລົດແຕ່ເກົ່າ. ຂ້າໄປລຶ້ງໄປລຶ້ງໄປແລ້ວກໍບໍ່ເມົາປານໃດ. ໂດຍ ພໍເຮົາໄປເລື້ອຍໆ. ເຄີຍໄປເມືອງໄທຫຼືຍັງ? ເຄີຍໄປແລ້ວບໍ່? ຍັງບໍ່ເຄີຍໄປຈັກເທື່ອນີ້ນະ. ຊິໄປເປັນຄັ້ງແລກນີ້ແຫຼະ. ຄັ້ງແລກເລີຍໃນຊີວິດ. ແມ່ນ ຕັ້ງແຕ່ເກີດມານີ້ ຄັ້ງແລກ ບໍ່ເຄີຍໄປໃສຈັກເທື່ອເນາະ. ແຕ່ຄັນເຊໂນແທ້ໃກ້ໆ ຍັງບໍ່ໄດ້ໄປ. ໄປເຊໂນກໍບໍ່ໄດ້ຄ່ອຍໄປ. ບໍ່. ປີໜຶ່ງໄປຈັກຫົນ? ໂອ້ຍ ປີໜຶ່ງໄດ້ໄປບໍ່ ເທື່ອໜຶ່ງກໍບໍ່ໄດ້ໄປຊ້ຳ. ບໍ່ໄດ້ໄປຊ້ຳ. ເປັນຫຍັງບໍ່ຢາກໄປບໍ່ ຫຼືວ່າແນວໃດ? ຢາກໄປແລ້ວ ບໍ່ເຄີຍໄປເລີຍກະ. ມີແຕ່ຢູ່ ເນາະ ບໍ່ເຄີຍໄປແລ້ວ ບໍ່ຢາກໄປ. ແມ່ນ ເຄີຍຢູ່ແຕ່ນາ. ເຄີຍຢູ່ແຕ່ນາ. ແມ່ນ ແຕ່ອັນນີ້ກໍຍັງຖາມວ່າໄປນາບໍ່ເຮີ້ຍ ວ່າໄປນາວ່າ. ຖ້ານ້ອງທອງມີ ຖ້າໄປຢູ່ກຸງເທບແລ້ວເນາະ ໄປຢູ່ນຳອ້າຍເພິ່ນແລ້ວ ບໍ່ຄິດຮອດນາບໍ່? ໂຢ ກໍຄິດຮອດ ກໍອົດເອົາແຫຼະເນາະ ໄປຢູ່ນຳອ້າຍ. ໂອເຄ ໄດ້ຄວາມຮັກເນາະ. ຄວາມຮັກ ຄວາມຮັກມາຮອດ ຄວາມຮັກມາຮອດເລີຍ. ໂອ້ ໄປຢູ່ພຸ້ນແຫຼະ. ມື້ໃດເພິ່ນຊິມາຮັບສາວທອງມີ? ລືມມື້ແລ້ວເດ້. ລືມແລ້ວເດ້. ເອົ້າ ຄືລືມໄວແທ້ນະ ວັນທີຫຍັງນະ? ລືມແລ້ວເນາະ. ອໍ ລືມເພິ່ນວ່າ ເວົ້າເປັນແຕ່ຄອງທັງລືມເພິ່ນວ່າ. ບໍ່ ອັນຄວາມທີ່ລາວອັນຮັກກັນມານີ້ກໍບໍ່ແມ່ນລືມເບິດແລ້ວບໍ່ຊະ? ບໍ່ລືມແລ້ວ ອັນເຄີຍຮັກກັນນະ. ໂອ້ ຢ້ານວ່າ ຢ້ານວ່າເວົ້າເລື່ອງຄວາມຮັກຄວາມມັກກັນນີ້ ຢ້ານວ່າລືມ. ອັນນີ້ບໍ່ຢາກບອກ ເນາະ. ຍັງບໍ່ເຫິງດອກ ຍັງສິ້ນເດືອນໜຶ່ງເນາະ. ໂອ້ ສິ້ນເດືອນນີ້ບໍ່? ແມ່ນ ສິ້ນເດືອນນີ້ແຫຼະ. ໂດຍໆ ວັນທີ 2 ໜຶ່ງນີ້ແຫຼະ. ໂອ້ ວັນທີ 2 ນີ້. ແມ່ນ ວັນທີ 2 ກໍມາຮອດບ້ານເຮົາ. ແມ່ນ. ເພິ່ນຍັງວ່າມາຮອດນະ ເພິ່ນຖາມເບິ່ງຢູ່ວ່າ ໂດຍ ຊິນອນໄດ້ບໍ່ ເພິ່ນວ່າ ຄັນນອນບໍ່ໄດ້ກໍໄປນອນຢູ່ໂຮງແຮມພຸ້ນແຫຼະ ເພິ່ນວ່າ. ເຈົ້າກໍຊິໄປນຳບໍ່? ກໍ ກໍໄປຫັ້ນແຫຼະເນາະ. ໂອ້ ໄປເນາະ. ໂດຍ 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 ກໍໄປ ມັນ ຄັນບໍ່ໄປກໍ ໂອ້ຍ ອ້າຍເພິ່ນກໍເຫງົາເລີຍເນາະ. ແມ່ນຢູ່ ແມ່ນ ແມ່ນ ອ້າຍເພິ່ນກໍເຫງົາເດ້. ເຈົ້ານີ້ສະຫຼະເບິດແລ້ວເນາະ. ຈະສະຫຼະເບິດແລ້ວຂ້ອຍ ຄິດໃນໃຈເຈົ້ານີ້ວ່າສະຫຼະເບິດແລ້ວ. ແມ່ນແລ້ວ ສະຫຼະເບິດແລ້ວຂ້ອຍ ສະຫຼະໄປເບິດໂລດແລ້ວ. ໂດຍ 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 ໄປຢູ່ນຳເພິ່ນກໍຂໍໃຫ້ມີຄວາມສຸກເນາະ. ຂໍໃຫ້ມີຄວາມມຸ່ງໝັ້ນຕໍ່ກັນເນາະ. ໂດຍ ໄປເຮັດງານບໍ່ ສາວທອງມີ ໄປເຮັດວຽກບໍ່ ໄປພຸ້ນນະ ຫຼືວ່າໄປ ໄປກໍຢູ່ນຳເພິ່ນຊື່ໆ? ບໍ່ໄດ້ເຮັດງານດອກເນາະ ໃນບັດນີ້ບໍ່ແມ່ນບັດທຳງານເດ້ຈ້ະ ບັດທ່ອງທ່ຽວອັນນີ້ ໄປເຮັດອັນນັ້ນໃຫ້ເພິ່ນ ຊັກຜ້າໃຫ້ ເພິ່ນ ຊັກເຄື່ອງຊັກຫຍັງ ນຳຫ້ອງນະເນາະ. ເອີ ນຳຫ້ອງ ພັກຜ່ອນວ່າຊັ້ນຊະ. ແມ່ນ ໄປປັດຫ້ອງປັດຫຍັງຫັ້ນແຫຼະ. ເຮັດຫຍັງ ເຮັດງານຜູ້ດຽວ ເຮັດງານຜູ້ດຽວຫັ້ນແຫຼະ. ແຕ່ໄປເຈົ້າກໍອົດບໍ່ໄດ້ເນາະ. ບໍ່ໄດ້ອີ່ຫຼີ. ເຫັນລາວເມື່ອຍແລ້ວກໍຢາກເຮັດໄດ້ບັດນີ້ເນາະ. ເຫັນແລ້ວກໍຢາກເຮັດໄດ້ເນາະ. ແມ່ນແລ້ວ ເຄີຍໄດ໋ ເຫັນລາວເມື່ອຍແລ້ວກໍຢາກເຮັດນຳ ໃຫ້ຊ່ອຍລາວນະ. ເອີ ແມ່ນແຫຼະ ເຫັນແລ້ວກໍ ໂອ້ ຖ້າອ້າຍເພິ່ນມານີ້ກໍຖືວ່າຍັງບໍ່ໄດ້ມາຕົກແຕ່ງເລີຍບໍ່? ບໍ່ນະ ເພິ່ນເວົ້າວ່າຍັງບໍ່ມາຕົກແຕ່ງດອກ ບໍ່ມີເງິນຄຳ. ຍັງບໍ່ມີເງິນຢູ່ ຍັງບໍ່ມີເດ້ ແຕ່ຊິມາຮັບໂຕນ້ອງໄປຊື່ໆ. ແມ່ນ. ນ້ອງຄືບໍ່ລົງໄປເລີຍຊະ ຫຼືວ່າເພິ່ນຢາກມາບໍ່? ເອົ້າ ເພິ່ນຢາກເນາະ ນ້ອງວ່າຊິໄປແລ້ວ ເພິ່ນເຮັດໄດ້ຊະແມ່ໄດ້ຫ້າມໄວ້ ບໍ່ໃຫ້ໄປ ໃຫ້ມາເຫັນກ່ອນວ່າ ບໍ່ໃຫ້ມາເຫັນກ່ອນ. ແມ່ນ. ເຫັນໜ້າເຫັນຕາກັນ ແຕ່ນ້ອງນະ ໂອ້ ເຮັດບັດຕອນນັ້ນ ຄັນໄປຕະກີ້ ໂອ້ຍ ຮອດແລ້ວປານນີ້. ໂອ້ ອັນແຕ່ເພິ່ນຫ້າມໄວ້ນີ້ເດ້ ແຕ່ນ້ອງນີ້ໄປເນາະ. ແມ່ນ. ນ້ອງກໍເລີຍບໍ່ໄດ້ໄປ. ໂດຍ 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 ຢ້ານແຕ່ເຈົ້າເມົາລົດແຫຼະ ເພາະວ່າໄປໃນນີ້ຄືຂີ່ລົດໄຖຊື່ຍັງເມົາ. ເມົາກໍກິນຢາເອົາແຫຼະ. ແມ່ນ ແມ່ນ ຄັນວ່າໃຈເຮົາສູ້ເຂັ້ມແຂງ ມັນກໍຊິບໍ່ເມົາດອກລົດເນາະ. ແມ່ນ. ວ່າ ໂອ້ຍ ໄປກະຢ່າປະນ້ອງໄດ໋ ວ່າຄັນປະນ້ອງນະຕາຍ ນ້ອງຕາຍຢູ່ກຸງເທບ ວ່າຊີ້ໄດ໋. ເວົ້ານຳອ້າຍເພິ່ນນະບໍ່? ແມ່ນ. ໂອ້ຍ ເປັນຫຍັງຊິຕາຍເພິ່ນວ່າ ເອົ້າ ບໍ່ຈັກທາງມາເນາະ. ທາງມາຢູ່ ກັບລົດແລະພາມາເບາະ. ລົດພາມາກໍຄືເກົ່າແຫຼະ ບໍ່ຈັກທາງມາ. ຈັກຄວາມເວົ້າຕິ ຈັກຄວາມເວົ້າ ຊິເວົ້າແນວໃດ ໄປໃສບໍ່? ເວົ້າວ່າໄປໃສວະ. ບໍ່ຈັກທາງນະບັດນີ້. ໂອ້ ເຈົ້າກໍບໍ່ຮູ້ດີເນາະ. ບໍ່ເຄີຍໄປຈັກເທື່ອ ບໍ່ເຄີຍໄປໄດ໋ເນາະ ບໍ່ເຄີຍເຫັນຈັກເທື່ອ. ແຕ່ຄັນອັນວ່າຢູ່ໄປເຮັດບັດກໍນີ້ ໝູ່ຍັງວ່າຮອດແລ້ວເຮີ້ຍ ຮອດແລ້ວ ກໍຍັງວ່າຍັງບໍ່ຮອດ. ໂອ້ ໄປເຮັດພາສະປອດນະ. ພາສະປອດ. ທາງອອກມາແລ້ວພາສະປອດເນາະ. ອອກແລ້ວ ພາສະປອດນະ ອອກຮຽບຮ້ອຍ ອອກຮຽບຮ້ອຍ ມີແຕ່ລໍແຕ່ໄປບາດ. ມີແຕ່ລໍຖ້າອ້າຍຂຶ້ນມານີ້ກໍໄປນະ. ແນວໃດກໍໄປນະ ໄປ ຫ້າມບໍ່ໄດ້ອີກນະ. ຖ້າເພິ່ນຫ້າມ ຖ້າພໍ່ແມ່ຫ້າມໄດ້ຊະ ຫ້າມກໍບໍ່ຢູ່ໄດ້ນີ້ນະ. ບໍ່ຢູ່ ຊິໄປບໍ່? ຊິໄປຢ່າງດຽວ ໄປຢ່າງດຽວນີ້. ໂດຍ ໂດຍ ຖ້າແມ່ເພິ່ນວ່າ ໂອ້ ບໍ່ຕ້ອງໄປແລ້ວ ຄືຊິອົດບໍ່ໄດ້ແລ້ວເນາະ. ເຮັດບັດຄັ້ງນີ້ເດ້ເນາະ ບໍ່ໄປເຮັດໄດ້ບໍ່ ຊັ້ນກໍບໍ່ເຮັດແລ້ວບັດ ວ່າຊີ້ໂລດແລ້ວ. ໂອ້ ໂດຍ ໂດຍ ນ້ອງກໍຊິວ່າຊີ້ໂລດແລ້ວ. ຄັນວ່າອ້າຍໄດ້ຍິນວ່າຖືວ່າໄດ້ແອບຍິ້ມເນາະ. ນ້ຳເມືອໄຫຼງົວນີ້ພຸ້ນ. ມັນຊິອັນຢຽບເປັດນ້ອຍ. ຄວາມຮັກຂອງເຈົ້ານີ້ກໍດີເນາະ. ຄັກກໍດີຄວາມຮັກ. ບໍ່ດີເດ້ ເຂົານະ ບໍ່ໄດ້ຕົວະເດ້. ມື້ນີ້ໂທມາຍັງ ສາວທອງມີ? ຮະ? ມື້ນີ້ອ້າຍໂທມາຫຼືຍັງ? ໂທແຕ່ເຊົ້າພຸ້ນ. ໂອ້ ໂທເລີຍ ໂທລອບໜຶ່ງແລ້ວ. ໂທ ໂອ້ຍ ສອງລອບພຸ້ນແລ້ວ. ແຕ່ລະມື້ນີ້ຄືຊິບໍ່ຂາດຈັກມື້ນະ. ເວົ້າແຕ່ຄວາມຮັກ ແຕ່ລະເດິກຄູ່ມື້ນະ. ລາວໂທມານີ້ເວົ້າຄວາມຮັກບໍ່? ເວົ້າຫັ້ນແຫຼະ ລາວກໍຄິດຮອດຢູ່ເນາະ. ໂອ້ ຄິດຮອດຢາກໃຫ້ໄປໄວ ຫຼືວ່າຢາກໃຫ້ຮອດມື້ໄວ ເຮັດບັດເຮັດຫຍັງຮຽບຮ້ອຍແລ້ວວ່າ. ເຮັດແນວໃດກໍໄດ້ໄປແລ້ວ ບັດສະປອດອອກເລີຍວ່າ. ໂອ້ ໂດຍ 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 ເຮັດແນວໃດກໍໄປຄືເກົ່າ. ໄປຫຍັງມາ ແນວໃດກໍບໍ່ ຂັດຂ້ອງກໍຢ່າເນາະ. ມາຂັດຂ້ອງກໍຢ່າ. ນອກຈາກທີ່ອ້າຍຍົງໄຊທີ່ບໍ່ຮັບເຮົາແລ້ວເນາະ ເຮົາຈັ່ງຊິໄປບໍ່ໄດ້ແມ່ນລະວະ? ແມ່ນ. ນີ້ແນວໃດເພິ່ນກໍຮັບ ເພາະເມື່ອອ້າຍຍົງຍັງຮັບຢູ່ ແມ່ນ ເຖິງໃຫ້ຍາດຕິພີ່ນ້ອງເຮົາມາຫ້າມນີ້ກໍບໍ່ຢູ່. ບໍ່ຢູ່ນະ ໄປຄືເກົ່າ. ພໍ່ແມ່ມາຫ້າມນີ້ກໍບໍ່ຢູ່. ບໍ່ຢູ່ນະ ໄປນະ. ໄປກ່ອນຈັ່ງມາຄ່ອຍສະເຫຼີຍເຫດຜົນນຳຫຼັງເນາະ. ຖ້າເພິ່ນບໍ່ໃຫ້ໄປແມ່ນບໍ່? ແມ່ນ. ໂດຍ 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 ແບບນີ້ກໍໄດ້ ສາວທອງມີເອີຍເນາະ. ໄປຄືເກົ່າ. ອັນນີ້ເຮົາກໍແຄ່ຄິດໄວ້ຊື່ໆເນາະ. ແມ່ນ. ຖ້າຮອດມື້ຮອດວັນມາແລ້ວ ຖ້າພໍ່ແມ່ເຮົາຂັດຂ້ອງ ຫຼືວ່າ ຊັ້ນຊິເວົ້າ ກັບຍາດຕິພີ່ນ້ອງເນາະ. ແມ່ນ ກັບອ້າຍວ່າ ຕຽມຫໍ່ຜ້າກ່ອນແຫຼະ. ແມ່ນ. ນ້ອງກໍວ່າແລ້ວເຊົ້ານີ້ ເຮີ້ຍວ່າ ຂ້ອຍກໍຢາກໄປລັດນຳເດ້ວ່າ. ເອົ້າ ເຈົ້າກໍເວົ້າກົວກັບອ້າຍວ່າ ອັນ ເອົາລົດຕູ້ໄປ ອັນ ເອົາລົດໃຫຍ່ກວ່າໄປວ່າ. ໂອ້ ໂດຍ ຢາກໄປລັດເພິ່ນເນາະ. ແມ່ນ. ຢາກໄປລັດນຳເລີຍເນາະ. ຄຳວ່າເຫັນກັນຄັ້ງແລກຊິເຮັດແນວໃດ ເຫັນຢູ່ກັນໃນຮ້ານນະ. ເຮັດຈັ່ງໃດ ຖາມຈາກໃຈເອົາ ຊິໂລດ ອັນກອດກັນບໍ່ ຫຼືວ່າແນວໃດ? ໂຍ ເຮັດແນວໃດກໍເຮັດແນວເນາະ ຄວາມຮັກເດ້ວະ. ເອີ ຊິໂລດຫອມກັນບໍ່? ກໍບໍ່ຫອມແນ່ເນາະ. ໂອ້ ວ່າໄດ້ ຢ້ານວ່າ ສົມຊິ ໂຍ ຢາກໄປຮັບນີ້ ເຫັນກະໂດດຫອມແມ່ນເນາະ. ເອີ ບໍ່ຫອມເດ້ເນາະ. ໄປເຫັນນີ້ແຫຼະ ຢາກໄປລັດເນາະ ຄວາມລັກເດ້. ໂດຍ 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 ໄປ ລັກເປັນລັກຄັ້ງແລກເດ້ເນາະ. ຄັ້ງແລກໃນຊີວິດບໍ່ ຫຼືວ່າຫຍັງ? ໃນຊີວິດເລີຍແຫຼະນີ້ນະ. ໂອ້ ຕັ້ງແຕ່ວ່າເກີດມານີ້ກໍບໍ່ເຄີຍເຈີຫຍັງເດ້ເນາະ ທາງນີ້ເນາະ. ແບບເຈີແບບຜູ້ຊາຍປະມານນີ້ ຍັງບໍ່ເຄີຍເລີຍ. ບໍ່ເຄີຍຈັກເທື່ອ. ບໍ່ເຄີຍຈັກເທື່ອເລີຍ ບໍ່ໄດ້ຕົວະລາວເລີຍ. ໂດຍ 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 ບໍ່ໄດ້ຕົວະອ້າຍຈັກຕິ ບໍ່ໄດ້ຕົວະອ້າຍ ບໍ່ໄດ້ກໍບໍ່ໄດ້ຕົວະໃຈເຈົ້າຂອງຕິ ບໍ່ໄດ້ຕົວະໃດ ບໍ່ເຄີຍຈັກເທື່ອໃດ. ໂດຍ ບໍ່ໄດ້ຕົວະອີ່ຫຼີ. ຈ້າ ຈ້າ ບອກໂລດ ບອກໂລດເນາະ. ເອີ ມີຄັ້ງແລກຜູ້ດຽວນີ້ວ່າ ຖ້າບໍ່ໄດ້ຜູ້ດຽວນີ້ກໍແມ່ນນ້ອງຢ່າເລີຍບັດນີ້ ຢ່າເລີຍ ແມ່ນບໍ່ເອົາ ແມ່ນບໍ່ຈີບໃຜອີກ. ເອີ ບໍ່ຈີບໃຜເລີຍ. ໂດຍ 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 ອີ່ຫຼີນ້ອງ ເດີ ພໍ່ແມ່ພີ່ນ້ອງເນາະ ສາວ ບໍ່ໄດ້ຈີບໃຜເລີຍເດ້ ເອົາຄົນດຽວນີ້ເລີຍ. ໃຈເພິ່ນລອຍແທ້ໆ ພໍ່ແມ່ພີ່ນ້ອງເອີຍເນາະ ຕັ້ງແຕ່ເກີດມາ ເປັນວ່າໄດ້ຈັກປີແລ້ວປັດຈຸບັນ ສາວທອງມີ? ໂອ້ ໄດ້ຫຼາຍປີ 30 ກວ່າ 35 ຮອດບໍ່? ແມ່ນແຫຼະ. ໂດຍ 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 30 ກວ່າປີເນາະ ກໍຍັງບໍ່ເຄີຍ ເອົາລູກເອົາເມຍເພິ່ນແຫຼະເນາະ. ໂອ້ ນ້ອງຊາຍ ນ້ອງຊາຍ ນ້ອງຊາຍກໍສອງຄົນ ນ້ອງຊາຍກໍສາມຄົນ ກໍເອົາເບິດເລີຍ ກໍເອົາເບິດແລ້ວ ເບິດເລີຍ. ນ້ອງຊາຍ ຍັງແຕ່ເຈົ້າເປັນລູກສາວຫຼ້າ ຍັງແຕ່ຂ້ອຍແຫຼະເປັນລູກສາວຫຼ້າກາງ. ໂດຍ ໂດຍ ໂດຍ. ຈັ່ງໃດກໍຂໍໃຫ້ສົມຫວັງເນາະ ສາວທອງມີເນາະ. ແມ່ນ ຂໍໃຫ້ສຳເລັດເສັດສິ້ນ ສົມຫວັງຢູ່ແລ້ວ ເຮັດບັດຮຽບຮ້ອຍເດ້ ຕ້ອງໄປແນ່ນອນ. ຂໍໃຫ້ສົມຫວັງ ເພາະວ່າໃຫ້ສົມຫວັງໃນຄວາມຮັກທີ່ຮັກຄັ້ງນີ້ເນາະ. ແມ່ນ ເພາະວ່າສາວທອງມີນີ້ບໍ່ເຄີຍຮັກໃຜມາກ່ອນແມ່ນບໍ່? ແມ່ນ ກໍເຄີຍແອບຮັກຢູ່ບໍ່ ແບບແອບຮັກເພິ່ນຜູ້ນີ້ເຄີຍບໍ່? ບໍ່ເດ້ ບໍ່ເຄີຍ ບໍ່ເຄີຍ. ຢ່າວ່າແອບມັກຜູ້ນັ້ນຜູ້ນີ້ ແຕ່ເຂົາບໍ່ໄດ້ຫຼິ້ນດ້ວຍປະມານນີ້ນະ. ບໍ່ເຄີຍດອກ ບໍ່ມີ ບໍ່ເຄີຍເນາະ ແບບເຊີຍໆເນາະ. ຖ້າວ່າແບບເຮົາເຫັນຜູ້ຊາຍກາຍໄປແບບກໍເຊີຍໆບໍ່ ຫຼືວ່າຍັງໄງ? ແບບເຊີຍໆໄດ້ ບໍ່ໄດ້ທັກຫາໃຜໄດ້ ນ້ອງນະ. ໂດຍ ໂດຍ ຖ້າເພິ່ນມາຈີບກໍຈີບເນາະ. ເພິ່ນມາຈີບກໍຈີບ. ອັນບໍ່ມີດອກ ເພາະບໍ່ເຫັນໃຜມາຈີບນະ. ບໍ່ເຫັນໃຜມາຈີບນ້ອງຈັກເທື່ອນະ ກໍມັນ ຈ້າ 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 ກໍຊິບໍ່ເຫັນນະບໍ່ ນ້ອງມານາກໍມັນນີ້ ມາແຕ່ປ່າ ຊິມາຈີບຢູ່ນາແທ້. ເອີ ຢູ່ນາກໍບໍ່ມີ. ໂອ້ ໂດຍ ມີແຕ່ຢູ່ຜູ້ດຽວນະ. ໂດຍ ແມ່ນ ແຕ່ນີ້ກໍຍັງໂທໃຫ້ມາແຕ່ນາ. ກໍຄືຊິມີແຕ່ຄົນດຽວນີ້ຮັກເນາະ. ແມ່ນ ໂອ້ ມີແຕ່ອ້າຍຄົນດຽວນີ້ແຫຼະ ໃນໃຈນະ. ນ້ຳໃຈນະ ມີແຕ່ຜູ້ດຽວນີ້ແຫຼະ. ຖ້າບໍ່ວ່າຊິມີຄົນໜຸ່ມມາຫຼໍ່ມາກວ່ານີ້ເດ້ຊະ. ໂອ້ ແຕ່ວ່າບໍ່ ຄືເກົ່າ ຜູ້ເກົ່ານີ້ ຜູ້ເກົ່ານີ້ ແນວໃດກໍບໍ່ປະຜູ້ເກົ່ານີ້. ບໍ່ປະເນາະ. ແມ່ນ ຈັ່ງໃດກໍເອົາແຕ່ ຍັງຮັກຄົນນີ້ຢູ່ຄືເກົ່າ ຍັງຮັກອ້າຍຍົງຄົນດຽວນີ້ແຫຼະ. ແມ່ນ ແມ່ນ ຂໍໃຫ້ພໍ້ໜ້າພໍ້ຕາກັນແບບສຸດໆນີ້ແຮ່ງຊິເກີນ 1000% ເລີຍແຫຼະເນາະ. ໂອ້ ຕ້ອງມີ ແມ່ນນັ້ນແຫຼະ ລັກຄອບຄົວເນາະ. ຈັ່ງໃດກໍຊິບໍ່ລົບກວນໄດ້ ຕ້ອງມີເນາະ ເຮົາກໍໂອ້ລົມກັນມາດົນເຕີບແລ້ວ ກໍຊິໄດ້ລ່ຳລາກ່ອນເນາະ. ແມ່ນ ກໍຊິຈົບກັນໄວ້ສ່ຳນີ້ ຄ່ອຍເຈີກັນໃນຄລິບຕໍ່ໆໄປເນາະ. ແມ່ນ ເພາະວ່າຄວາມຄືບໜ້າຂອງສາວທອງມີນີ້ກໍເຂັ້ມຂຸ້ນຂຶ້ນເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນ ໂດຍ ສະບາຍດີ. ສະບາຍດີ.